ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ຄົນເນາະ. ມື້ນີ້ກໍມາພົບພໍ້ກັບບ່າວຄຸນຄືເກົ່າພີ່ນ້ອງ. ມື້ນີ້ກໍມາເຂົ້າປ່າຄືເກົ່າ ຮອດລະດູການຫາຢູ່ຫາກິນແລ້ວເນາະພີ່ນ້ອງ. ບ່າວຄຸນກໍໄປເຂົ້າປ່າ ເອົາໃສ່ກັບດັກ. ມື້ນີ້ບໍ່ໄດ້ຫຸດເຂົ້າ ໄປລີ້ກ່ອນ ໄປຫາກິນກ່ອນ ໃສ່ກັບດັກຄ້າງໄວ້ຄ້າງຄືນເນາະ. ຊ່ວງນີ້ວ່າຊິໝານຫຼືບໍ່ ດຽວເຮົາມາລຸ້ນມາຊົມນຳກັນເນາະ. ຕອນນີ້ກໍບ່າວຄຸນຮອດຫ້ວຍນ້ຳທີ່ເຮົາກິນດື່ມແລ້ວເນາະ. ຕອນນີ້ເຮົາຢູ່ບ່ອນຈຸດອອກຂອງນ້ຳເລີຍພີ່ນ້ອງ. ນີ້ເນາະ ນ້ຳອອກຈາກຜາຫີນເລີຍ. ນີ້ ແຕ່ເທິງມັນບໍ່ໄຫຼເດ້ພີ່ນ້ອງ. ອຸປະກອນເຮົາກໍຄືນີ້ ກັບເນາະພີ່ນ້ອງ 30 ກວ່າຫຼັງ. ດຽວເຮົາຈະມາໃສ່ວ່າຊິໝົດ 30 ຫຼັງຫຼືບໍ່. ເຫຍື່ອຂອງເຮົາກໍມັນຕົ້ນເນາະ. ຊ່ວງນີ້ເປັນໃສ່ເຫຍື່ອມັນຕົ້ນກ່ອນ ເພາະວ່າບ່າວຄຸນບໍ່ໄດ້ຖືໝາກພອກເນາະ ໝາກພອກ ເຫຍື່ອໝາກພອກ. ລອງໃສ່ກັບອັນນີ້ກ່ອນ ມັນຕົ້ນກ່ອນເນາະ. ເອົາ ເປັນຈັ່ງໃດມາລຸ້ນການໃສ່ກັບດັກຂອງບ່າວຄຸນເລີຍເນາະ. ເປັນຈັ່ງໃດວິທີການໃສ່ຂອງບ່າວຄຸນ. ໂອເຄ ເຮົາໄປເບິ່ງໝາຍກ່ອນ ໝາຍທີ່ໃສ່ກ່ອນເນາະ. ອັນນີ້ຄືຫ້ວຍເຮົາກິນຊຸມື້ເນາະພີ່ນ້ອງ. ກໍຊິບໍ່ໄດ້ຖ່າຍດົນເດ້ ຄລິບນີ້ຊິຖ່າຍແບບຮອດໄປຢາມເລີຍເນາະ. ຕອນໃສ່ກໍຊິຖ່າຍໃຫ້ປະມານສອງສາມຫຼັງນີ້ແຫຼະ. ນີ້ກໍມາລຸ້ນຕອນຢາມເນາະ. ຊ່ວງນີ້ບ່າວຄຸນກໍບໍ່ຄ່ອຍເຄີຍໃສ່ກັບດັກດອກ ຊ່ວງນີ້ພຸ້ນແຫຼະ ເດືອນ 1 ເດືອນ 2 ພຸ້ນແຫຼະ ຍາມພຸ້ນນະ ຍາມໃສ່ກັບດັກ. ດຽວນີ້ກໍນ້ຳຍັງແຫ້ງຢູ່ ເຮົາຊິໃສ່ແຄມຫ້ວຍນີ້ແຫຼະເນາະ ຮອດລົງລຸ່ມ. ບ່ອນນີ້ກໍເຄີຍໃສ່ແຫຼະ ປີກາຍເຄີຍໃສ່ແຫຼະເນາະ ປີກາຍ ແຖວຫ້ວຍນີ້ແຫຼະ. ຢູ່ລຸ່ມກໍເປັນບໍ່ນ້ຳເຮົາເຮັດທໍ່. ນ້ຳຍັງແຫ້ງຢູ່ຊ່ວງນີ້ ເດືອນ 11 ນີ້ເນາະ. ພຸ້ນແຫຼະ ຊ່ວງເດືອນ 3 ເດືອນ 4 ພຸ້ນແຫຼະ ກໍຍັງໃຊ້ໄດ້ຢູ່ ຍັງໃຊ້ຢູ່ເນາະ. ຫົວລາຍຢາຍຫາງ. ໂອ້ ຫອຍໃຜເນາະ ຫອຍລູກພີ່ບໍ່ ຫອຍພໍ່ເນາະ ເພິ່ນໄປແປງນ້ຳມື້ຄືນນີ້. ໄປ ດຽວມາເບິ່ງວິທີການໃສ່ກັບກັນເລີຍ ໄປເບິ່ງໝາຍກ່ອນເນາະ. ຕອນນີ້ເຮົາເຈີແລ້ວເນາະ ເຈີໝາຍແລ້ວ ຈັກແມ່ນຫອຍໜູຫຼືບໍ່ແມ່ນ ກະລອງໃສ່ເບິ່ງກ່ອນເນາະ. ທີ່ໃສ່ຂອງບ່າວຄຸນກະຊິຖົມ ເອົາດິນຖົມເນາະ ເອົາດິນຖົມ ເອົາດິນຖົມກັບນີ້ແຫຼະ ກັບເຫຼັກ. ເຫຍື່ອກັບມັນຕົ້ນຄືເກົ່າ. ກັບນີ້ເຮົາຊື້ໃໝ່ໆເນາະ ຕ້ອງໃສ່ແລ້ວກະແປງເອົາ. ໃສ່ນຳແປງນຳ ເພາະວ່າຊື້ໃໝ່ໆ ບໍ່ທັນໄດ້ໃຊ້ງານ. ປະມານນີ້. ໂອເຄ ໄປ ດຽວເຮົາມາລຸ້ນຫຼັງຕໍ່ໄປ ໃສ່ຫຼັງຕໍ່ໄປກັນ. ຫຼັງທີສີ່ ຫຼັງທີຫ້າແລ້ວ ຫຼັງທີສີ່ ບ່າວຄຸນລືມຖ່າຍ. ຫຼັງທີຫ້າເນາະ. ເອົາ ດຽວບ່າວຄຸນຂໍອະນຸຍາດໄປໃສ່ກັບກ່ອນພີ່ນ້ອງ ກັບມາລຸ້ນມື້ອື່ນເຊົ້າເນາະ ຊິໝານບໍ່. ໂອເຄ ໄປ. ຈົມມົນ ສູດຂອງບ່າວຄຸນ. ໂອເຄ ຕອນນີ້ອອກໄຮ່ແລ້ວ ຈະມາລໍລຸ້ນມື້ອື່ນ. ເອົາພີ່ນ້ອງ ມາພົບມາພໍ້ກັນເຊົ້າມື້ໃໝ່ ດຽວມາຢາມກັບດັກໜູກັນພີ່ນ້ອງ ວ່າຊິໝານບໍ່. ມື້ນີ້ອາກາດໜາວໆ ພີ່ນ້ອງ ລົມໝົດມື້ໝົດຄືນ. ໂອ້ ປະມານ 18 ອົງສານີ້ແຫຼະ ຢູ່ບ້ານເຮົານີ້ເນາະ ອາກາດໜາວ ອາກາດເລີ່ມໜາວແລ້ວເດີພີ່ນ້ອງ. ຝາກດູແລສຸຂະພາບຕົວເອງແດ່ເດີ. ຕອນນີ້ກໍບ່າວຄຸນຢູ່ທີ່ໄຮ່ເດີ ນີ້ ຢູ່ທີ່ໄຮ່. ຕອນນີ້ປະມານ 6 ໂມງ ກຳລັງຮູດເຂົ້າ. ແສງແດດກຳລັງສະຫວ່າງ. ໂອເຄພີ່ນ້ອງ ດຽວມາລຸ້ນຮອບແລກກັນເນາະ ຮອບແລກ ເອີຍ ບໍ່ແມ່ນຮອບແລກ ຫຼັງແລກນີ້ ຫຼັງແລກບ່ອນນີ້ ແຕ່ວ່າບ່າວຄຸນບໍ່ໄດ້ຖ່າຍຕອນໃສ່ເນາະ. ເອົາ ມາລຸ້ນກັນ ບ່າວຄຸນຍັງບໍ່ທັນໄດ້ຢາມເດ້ ຫາກະຮອດເປີດຄລິບເລີຍ ວ່າຊິເປີດຄລິບແຕ່ເຮືອນກະ ຢ້ານຄລິບມັນຍາວ ຄລິບມັນຍາວຢູ່ແລ້ວຄລິບນີ້ນະ. ໄປ ເອົາ ກັບຫາຍ ກັບຫາຍ ມັດຢູ່ໃສ ໃສເຊືອກມັດ ເຊືອກມັດ. ເອົ້າ ເຄັ່ງໆ ອ້າວ ກະແຕ ກະແຕ ໂອ້ຍ ກະແຕເດີພີ່ນ້ອງ. ໂອ້ ກະແຕນີ້ແຫຼະ ຕອນເຮົາຮູດເຂົ້ານີ້ໄດ້ຍິນສຽງມັນຮ້ອງເນາະ. ນີ້ ດຽວຂໍອະນຸຍາດປົດກ່ອນເດີ. ນີ້ພີ່ນ້ອງ ກະແຕ ຂໍອະນຸຍາດປົດກ່ອນ ຫຼັງແລກແຫກໝານ ໃສ່ບ່ອນແຄມນີ້ເລີຍ ແຄມໄຮ່. ມາເບິ່ງຫຼັງສອງກັນ. ຫຼັງສອງລັນບໍ່? ຫຼັງສອງບໍ່ລັນ ຍັງຄືເກົ່າ. ໄປຫຼັງສາມກັນຕໍ່. ຫຼັງສາມນີ້ກະມໍ່ໆເລີຍເນາະ ບ່ອນນີ້. ຫຼັງສາມນີ້ຄືເກົ່າ. ໄປ ຢາມມາປະມານ 10 ກວ່າຫຼັງແລ້ວ ບໍ່ໝານເທື່ອ 10 ກວ່າຫຼັງແລ້ວ ເຫຼືອແຕ່ໂຕດຽວ. ໂອ້ຍ ໄຫວບໍ່ ໄຫວບໍ່? ຍັງຄືເກົ່າ ຮອຍໝູປ່າ. ລັນບໍ່? ອີນີ້ລັນບໍ່? ເອົ້າ ລັນ. ໂອ້ ຖືກຫາງຫຼືຖືກມື? ໂອ້ ອີຫຍັງມາກັດກິນ? ໂອ້ ມີແນວໂຕອື່ນມາກິນ. ບ່ອນນີ້ຖືກຢູ່ເນາະ ແຕ່ວ່າຈັກໂຕອີຫຍັງມາກິນໝົດເລີຍ ບໍ່ເຫຼືອ. ໃສ່ຕໍ່. ຫ້ວຍນ້ຳລຳທານ ນີ້ ມື້ວານເຮົາຕັດຍອດຫວາຍບ່ອນນີ້ແຫຼະ ກໍໄດ້ຫຼາຍເຕີບຢູ່ 20 ປາຍຍອດ ຫຼືວ່າ 20 ກວ່າຍອດ. ໂອ້ ຫຼັງນີ້ຄືເກົ່າ. ໂອ້ ບໍ່ໝານ ບໍ່ໝານພີ່ນ້ອງ. ຖ້າຮູດນີ້ເຮົາຊິ ໃສ່ແຖວແຄມສວນແຄມໄຮ່ ຄືຊິໝານຢູ່. ຄືເກົ່າ. ບໍ່ໝານ ບໍ່ໝານ. ໜູມັນທ່ຽວໄຮ່ຢູ່ໄຮ່. ບ່ອນນີ້ຍັງຄືເກົ່າ. ຍອດຫວາຍ ເຮົາຕັດມື້ວານ ບ່ອນນີ້ກໍຕັດ. ໄປ ດຽວເຮົາມາລຸ້ນຍັງອີກສາມຫຼັງ ຢູ່ແຄມອັນນ່າ ແຄມໄຮ່ເນາະ. ຍັງ ໂອ້ ປາກັງ ປາກັງ. ປາດຸກບໍ? ປາດຸກ ມັນເຂົ້າຮູ. ໂອ້ ນີ້ຄືບ່ອນໝູ່ປາອາບນ້ຳ. ຫອຍນີ້ ຊົງຊິໃຫຍ່ເນາະ. ນີ້ຫອຍຕີນ. ປະມານທ່ຽງໆ ມັນລົງອາບນ້ຳ. ສາມຫຼັງສຸດທ້າຍ ເຮົາໃສ່ບ່ອນໄມ້ນີ້. ລັນຫຼືບໍ່? ໂອ້ຍ ຊົງຊິບໍ່ລັນ. ຂຶ້ນມາແຕ່ລຸ່ມ ບັກໄກໆພຸ້ນນະ. ບໍ່ໝານມື້ນີ້. ໂອ້ຍ ລັນບໍ່? ເອົ້າ ລັນພີ່ນ້ອງ. ຖືກຢູ່ ຖືກຢູ່. ເຫັນບໍ່? ນີ້ ນີ້ ໝານຢູ່ ໝານຢູ່. ຂໍອະນຸຍາດປົດກ່ອນ. ຕົວນ້ອຍພີ່ນ້ອງ ໜູນ້ອຍ. ປົດບັດນີ້. ຍັງສອງຫຼັງ ຂໍໃຫ້ໝານເດີ ສອງຫຼັງສຸດທ້າຍ. ເມື່ອຍພີ່ນ້ອງ. ຫາກິນກໍໄດ້ ໄດ້ແຕ່ສອງໂຕ ກະແຕກັບໜູນ້ອຍ ໜູນ້ອຍເນາະ. ບາງສ່ວນກະບ່າວເພິ່ນເອົາອອກແດ່ ເພາະວ່າຢູ່ລຸ່ມມັນບໍ່ມີຫອຍເດ້. ກະຫຼັງໜຶ່ງ ຫຼັງທີ່ວ່າຖືກ ແຕ່ວ່າຈັກໂຕອີ່ຫຍັງກິນ ໂຕນັ້ນກະເອົາອອກໝົດ ເອົາອອກໝົດ. ມີແຕ່ແຖວນີ້ ແຖວເຮົາເຮັດນ້ຳລິນນີ້ ລອງເບິ່ງມື້ສຸດທ້າຍ ມື້ອື່ນ ຄັນບໍ່ຖືກກະຊິໃສ່ແຖວແຄມໄຮ່ທີ່ເຮົາຮູດແລ້ວ ແຖວແຄມ ແລ້ວກະຊິເອົາແກບມາໂຮຍເອົາ ໃສ່ກັບເຂົ້າແດ່ ແລ້ວກະມັນຕົ້ນແດ່. ເອົາຊຸດນີ້ອີກ ບາງທີກະຊິໝານ ເພາະວ່າຊ່ວງນີ້ກະມັນເຂົ້າຫາກິນແຖວໄຮ່ແຖວສວນເນາະ ມັນບໍ່ເລາະແຖວປ່າ ກະເລີຍວ່າບໍ່ໝານ. ພຸ້ນແຫຼະ ເດືອນ 2 ເດືອນ 3 ພຸ້ນແຫຼະພີ່ນ້ອງ ຈຶ່ງໃສ່ກັບດັກຢູ່ປ່າ ມີໜູຫວາຍ. ອໍ ພໍຫຼາຍຍາຍຫາງ. ນີ້ກະທ່ຽງແລ້ວເນາະ ກະຊິພັກແລ້ວ. ຕອນເຊົ້າກະຮູດເຂົ້າ ສອງເຂົາເຈາະກະເລີຍເຂົ້າປ່ານີ້ ເຂົ້າປ່າຢາມກັບດັກ. ຕອນນີ້ກະເຂົາໜ້າຈະເມືອແຫຼະ. ໄປພີ່ນ້ອງ ຝາກເປັນກຳລັງໃຈ ກົດໄລ ໃຫ້ບ່າວຄຸນແດ່ເດີພີ່ນ້ອງ ເພື່ອມີແຮງໃຈໃນການເຮັດຄລິບຕໍ່ໆໄປພີ່ນ້ອງ. ສຳລັບຄລິບນີ້ກໍຂໍອຳລາພາຈາກ ດຽວມາພົບມາພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ກໍບາຍບາຍ.